ສະບາຍດີເໝິດທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຕອນນີ້ເຮົາຢູ່ທີ່ບ້ານຂອງຄົນຊົນເຜົ່າອິວມຽນເນາະ ເມືອງວັງວຽງ ແຂວງວຽງຈັນ. ເປັນບ້ານໜຶ່ງທີ່ຢູ່ກາງພູກາງຜາຈັ່ງຊີ້ ທຸກທ່ານເນາະ ອ້ອມຮອບດ້ວຍພູຜາເນາະ. ໝູ່ບ້ານເຂົາເຈົ້າຈະຢູ່ແບບນີ້ເນາະ. ເສັ້ນທາງເຂົ້າໝູ່ບ້ານນີ້ຄ່ອນຂ້າງວ່າລຳບາກເນາະ ເສັ້ນທາງລຳບາກທຸກທ່ານ ເຂົ້າມາຮອດໝູ່ບ້ານຂອງເຂົາເຈົ້າເນາະ. ອັນນີ້ຈະເປັນຫ້ວຍແມ່ນ້ຳຊອງເດ້ນີ້ເນາະ ແມ່ນ້ຳຊອງ. ຢູ່ທາງນີ້ກໍຈະເປັນຫ້ວຍນ້ຳເຢັນເນາະ ຫ້ວຍນ້ຳເຢັນ ຫ້ວຍນ້ຳຊອງ ມາປ່ອງສາຍດຽວເນາະ ລົງໄປພຸ້ນລະ. ອັນນີ້ເດີ ຍອດມັນຫ້ວຍນ້ຳຊອງນີ້ ມັນຕົວນີ້ທຸກທ່ານເນາະ. ດຽວພາທຸກທ່ານໄປເລາະທ່ຽວຊົມເນາະ. ອັນນີ້ເປັນໝູ່ບ້ານຂອງເຂົາເຈົ້າເນາະ ກໍຈະການໃຊ້ຊີວິດຂອງເຂົາເຈົ້າຢູ່ແຖວນີ້ເນາະ ພື້ນບ້ານ ຫຼືວ່າຄົນທ້ອງຖິ່ນແຖວນີ້ກໍຄື ກໍມີແບບປະສົມປະສານກັນແລ້ວເນາະ ມີທັງເຮືອນທີ່ມີທັນສະໄໝໄປແລ້ວ. ສະບາຍດີ. ພາກັນນັ່ງບໍ່? ນັ່ງຫຼິ້ນເນາະ. ລົດອັນແກ່ແຮ່ນັ້ນນີ້ເນາະ ເຂົາມາແຕ່ທາງພຸ້ນມາ. ບັນຍາກາດຊ່ວງນີ້ອາກາດໜາວເນາະ ໜາວເຢັນ. ຂໍຖາມແດ່ ອີ່ແມ່ ຢູ່ທາງບ້ານເຮົານີ້ ອາຊີບເຂົາເຮັດອີ່ຫຍັງເປັນອາຊີບຫຼັກນີ້? ເຮັດນາ ແລ້ວກໍເຮັດປູກສວນໝາກແກ້ວໝາກນາວ. ແລ້ວກໍເສີມຄ້າຂາຍ. ແລ້ວມີ ເປັນພູເປັນຜານີ້ກໍມີນາບໍ່? ຄືບໍ່ເຫັນນາ. ນາມັນຢູ່ໃນພຸ້ນ ໄປທາງນັ້ນພຸ້ນ ໄປຜາຂຶ້ນເນີພຸ້ນ ໄປພຸ້ນນະ. ອໍ ໂດຍ. ເຮັດແລ້ວກໍແກ່ມາ. ໂອ້ ມັນມີລົດປັ່ນເດ້ ມັນມີທາງ ແຄມທາງລົດຊື່ ໆ. ຕັ້ງແຕ່ກາຍຜານີ້ໄປເນາະ ມັນມີທົ່ງນາເດ້ເນາະ. ກາຍຜາຫວ່າງຜາເນີໄປ ເຂົ້າໄປໃນພຸ້ນ. ໂອ້ ຕ້ອງໄດ້ເຂົ້າໄປໃນພຸ້ນອີກ ມັນຈະມີທົ່ງພຽງຢູ່ທາງນັ້ນເນາະ. ມີທົ່ງພຽງ ມີນາຢູ່ພຸ້ນ ມີສວນໝາກກ້ຽງໝາກນາວຢູ່ ບ່ອນໃນນີ້ກໍມີສວນໝາກກ້ຽງໝາກນາວ. ໂອ້ ສ່ວນຫຼາຍເຂົາຈະເຮັດປູກໝາກກ້ຽງ ປູກໝາກນາວເນາະ. ແມ່ນ. ໂອ້ ເຂົາຈະມີລາຍຮັບຈາກຈຸດນີ້ທຸກທ່ານ. ເບິ່ງເຮືອນຊານບ້ານຊ່ອງນີ້ ເຂົາກໍໄດ້ເງິນມາເຮັດເປັນເຮືອນກໍ່ເຮືອນຫຍັງເນາະ. ແມ່ນ. ວ່າຢູ່ຊອກຫຼີກຢູ່ລະຫວ່າງຜາຢູ່ ແຕ່ວ່າເຂົາເຈົ້າຈະມີລາຍຮັບຈາກການເຮັດສວນເນາະ. ດິນແຖວນີ້ງາມເນາະ ເຮັດສວນໝາກກ້ຽງເຮັດຫຍັງງາມເນາະ. ແມ່ນ. ເຮົາເຮັດສວນເຮັດເກັບ ເວລາເຮົາເກັບກູ້ມາແລ້ວຈະມີລົດມາຊື້ຢູ່ນີ້ເລີຍບໍ່? ມາຊື້ ແລ້ວກໍມີແມ່ຄ້າຢູ່ບ້ານນີ້ຊື້ສົ່ງອອກ. ຊື້ສົ່ງອອກຢູ່ໃນເມືອງຫັ້ນ. ອອກນອກກໍມີ. ໂດຍ. ແລ້ວກໍຜູ້ເຂົາມາຊື້ ແລ້ວກໍຊື້ຢູ່ສວນກໍມີ ແລ້ວຊື້ແລ້ວຜູ້ຢູ່ອັນແມ່ຄ້າບໍ່ມາ ແລ້ວກໍໄປສົ່ງໄປນອກ. ໄປສົ່ງໄປນອກເນາະ. ດຽວນີ້ມື້ ປີນີ້ໂລເທົ່າໃດແມ່? ຂໍຖາມເປັນຄວາມຮູ້ແດ່. ຕອນຫັ້ນມັນກໍມື້ໜຶ່ງ 180,000 ທີນີ້ເອົາລົງແລ້ວ 120,000 120,000. ໂລໜຶ່ງແສນ ແສນ ໝື່ນໜຶ່ງ ໝື່ນໜຶ່ງເນາະ. 12 ໂລຫັ້ນ. 12 ໂລ ໝື່ນໜຶ່ງຫັ້ນ ແສນປາຍ. ແສນປາຍ 120,000. ໂອ້ ກໍຖືວ່າລາຄາສູງເນາະ. ລາຄາສູງຢູ່ເດ້ທຸກທ່ານເນາະ. ເປັນ ນີ້ທາງຫຼັງຈະເປັນວິວທຳມະຊາດເນາະ. ແຖວນີ້ກໍຍັງອຸດົມສົມບູນເດ້ນີ້ເນາະ. ອຸດົມສົມບູນອີ່ຫຍັງ ອາກາດຢູ່ນີ້ກໍຈະເຢັນກວ່າຢູ່ບ່ອນອື່ນເນາະ ໜາວ. ຍາມອາກາດຮ້ອນກໍຍັງເຢັນ. ແມ່ນ. ເວລາອາກາດມັນໜາວແຮງໜາວເນາະ. ແຮງໜາວ ແຕະຕີນຜາ ຕີນຜາ. 3 ໂມງຫັ້ນຕາເວັນຕົກເລີຍເດ້. 3 ໂມງມັນຕົກແລ້ວ ມັນບັງອັນນີ້ເນາະ. ຜາມັນສູງ ຜາສູງນີ້ເນາະ. ໂດຍ ຂອບໃຈເດີແມ່ເດີ ດຽວໄປເລາະຖ່າຍຄລິບເບິ່ງກ່ອນ. ອັນນີ້ຄືບັນຍາກາດຢູ່ທີ່ກາງໝູ່ບ້ານຂອງເຂົາເຈົ້າທຸກທ່ານ. ຢູ່ໃນໝູ່ບ້ານກໍຈະມີຂົວນີ້ເນາະ ຂົວເຫຼັກ ຈາກເມືອງວັງວຽງເນາະ ມາຮອດບ້ານນີ້ ຄັນວ່າກະປະມານເອົານີ້ຢູ່ປະມານ 20 ປາຍກິໂລແມັດເນາະ. ຈາກຈຸດນີ້ມັນຈະມີແຍກຢູ່ທີ່ບ້ານຜາຕັ້ງເຂົ້າມາທຸກທ່ານ. ຈາກບ້ານຜາຕັ້ງເຂົ້າມານີ້ປະມານ 4 ກິໂລແມັດເນາະ. ອັນນີ້ວິວຂອງໝູ່ບ້ານ. ຕອນນີ້ເຮົາມານີ້ຕອນສວຍເນາະ ອາກາດກໍຈະຮ້ອນແດ່ໜ້ອຍໜຶ່ງ. ອັນນີ້ເປັນ ຂ້ອຍຈະລົງມາອາບນ້ຳຢູ່ຈຸດນີ້ທຸກທ່ານ. ທາງຫຼັງບ້ານຂອງເຂົາເຈົ້ານີ້ຈະເປັນແບບຜາສູງທຸກທ່ານເນາະ. ຈະເປັນຜາສູງຈັ່ງຊີ້ເລີຍເນາະ. ເຮົາຂີ່ລົດເຂົ້າມາຮອດບ້ານເຂົາເຈົ້ານີ້ ຄ່ອນຂ້າງວ່າທາງລຳບາກທຸກທ່ານເນາະ ທາງລຳບາກ. ຈະມີລົດທີ່ບໍລິສັດເຂົ້າມາຂຸດຄົ້ນແຮ່ ຂຸດຄົ້ນອີ່ຫຍັງຫັ້ນນະ ທີ່ວ່າເຂົາເຈົ້າແລ່ນໄປແລ່ນມາຕະຫຼອດເນາະ ກໍເລີຍວ່າເຮັດໃຫ້ທາງລຳບາກທຸກທ່ານເນາະ. ອາກາດຮ້ອນເນາະ. ວິວ ດຽວພາທຸກທ່ານຍ່າງທ່ຽວຊົມ ບໍລິເວນໝູ່ບ້ານຂອງເຂົາເຈົ້າກ່ອນທຸກທ່ານ. ບ້ານແຫ່ງນີ້ບໍ່ຄ່ອຍວ່າຈະໄດ້ມາຕະຫຼອດທຸກທ່ານເນາະ. ຄັບຕົກມາບ້ານນີ້ກໍປະມານສອງເທື່ອນີ້ເນາະ ໄດ້ພາທຸກທ່ານມາທ່ຽວຊົມຈັ່ງຊີ້ ຊົມເປັນວິຖີຊີວິດພື້ນບ້ານອີ່ຫຍັງ ການໃຊ້ຊີວິດ. ສະບາຍດີ ໄປໃສ? ໄປຫຼິ້ນ. ໂອ້ ສະບາຍດີ. ອັນນີ້ເປັນໃນກາງໝູ່ບ້ານຂອງເຈົ້າເນາະນີ້ເນາະ. ສະບາຍດີ. ສະບາຍດີ. ເປັນຫຍັງເນາະ? ມາທ່ຽວ ມາຫຼິ້ນ ມາເບິ່ງ. ມາທ່ຽວ. ມາທ່ຽວ. ໂອ້ ບ້ານ ອັນ ເຮົາເປັນຊົນເຜົ່າອີມຽນເນາະ. ຊົນເຜົ່າອີມຽນ. ເວົ້າພາສາລາວໄດ້ບໍ່? ໄດ້ໜ້ອຍໜຶ່ງເນາະ. ໄດ້ບໍ່ພາສາລາວ? ພາສາລາວ. ເວົ້າພາສາລາວໄດ້ເນາະ. ໄດ້ກໍບໍ່ໄດ້ຫຼາຍ. ໄດ້ບໍ່ໄດ້ຫຼາຍນີ້ກໍ ບໍ່ໄດ້ເຂົ້າໂຮງຮຽນເດ້. ແຕ່ກີ້ຢູ່ຜາຫຼວງພຸ້ນ ບໍ່ໄດ້ເຂົ້າໂຮງຮຽນ. ຢູ່ຜາຫຼວງພຸ້ນ. ຈະມີຫ້ວຍນ້ຳ. ໂອ້ ທາງນັ້ນມີ ຫຼາຍ ແຖວນີ້ເຂົາຈະມີລາຍຮັບຈາກການເຮັດສວນໝາກກ້ຽງເນາະ ສວນໝາກກ້ຽງອີ່ຫຍັງນະ ເຫັນບໍ່? ກໍຈະມີລາຍຮັບການ. ສະບາຍດີ. ອັນນີ້ຈະເປັນເຮືອນຊົງເດີມນະທຸກທ່ານ ຊົງເດີມຊົງເກົ່າ. ສະບາຍດີ. ໄປນັ່ງຢູ່ຫັ້ນເນາະ. ສະບາຍດີຜູ້ສາວ. ອັນນີ້ ສະບາຍດີອ້າຍ. ອັນນີ້ເຮືອນອ້າຍບໍ່? ອັນນີ້ໜ້າຈະເປັນເຮືອນຄົວເນາະ. ຈະເປັນບ້ານຫ້ວຍນ້ຳເຢັນເນາະ. ຢູ່ທາງຫຼັງບ້ານຈະມີຫ້ວຍນ້ຳເນາະທຸກທ່ານ, ເປັນຫ້ວຍນ້ຳທີ່ວ່າເຢັນໆ. ອ້າວ ສະບາຍດີຜູ້ສາວ. ເອົາ ມານີ້ໄດ້ບໍ່? ຂໍຖາມແດ່ໄດ້ບໍ່? ເຈົ້າມານີ້ໄດ້ບໍ່? ມານີ້ເລີຍ. ອັນ ໝູ່ບ້ານຂອງນ້ອງຊື່ຫຍັງເກາະ? ນ້ອງຊື່ໝັ້ນ. ຊື່ໝັ້ນ. ເປັນຢູ່ເຮືອນຫຼັງນີ້ເນາະ? ແມ່ນ. ອັນນີ້ຍັງເປັນຜູ້ສາວຕິ? ແມ່ນ. ໂອ້ ຮຽນຈົບແລ້ວບໍ່? ຜູ້ສາວຂີ້ຮ້າຍ. ງາມ. ວ່າຮຽນຈົບແລ້ວບໍ່? ບໍ່ໄດ້ຮຽນຈົບນະ. ບໍ່ໄດ້ຮຽນ. ປູກຕົ້ນໄມ້ ປູກອັນເດີແດ່ ປູກໝາກໄມ້. ນີ້ເນາະທຸກທ່ານ ມື້ນີ້ ບໍ່ຢາກເຂົ້າກ້ອງ. ບໍ່ເປັນຫຍັງ. ມື້ນີ້ມາອັນບ້ານ ອີ່ຫຍັງເກາະ ບ້ານຫ້ວຍນ້ຳເຢັນເນາະ. ແມ່ນ. ບ້ານຫ້ວຍນ້ຳເຢັນ ມາເບິ່ງວິຖີຊີວິດຂອງບ້ານຫ້ວຍນ້ຳເຢັນເຂົາເຈົ້າ. ຢູ່ນີ້ນີ້ເຂົາເຈົ້າຈະເຮັດສວນໝາກກ້ຽງ ສວນໝາກນາວເນາະ. ໂດຍ. ແລະ ສັງເກດເບິ່ງບ້ານເຂົາເຈົ້ານີ້ ສ່ວນຫຼາຍເຂົາຈະມີລາຍຮັບດີເດ້ທຸກທ່ານເນາະ, ມີລາຍຮັບດີ. ເຂົາເຈົ້າຈະມາເຮັດເຮືອນເຮັດຊານ ເຂົາເຈົ້າຈະເປັນແບບສະໄໝໃໝ່ແລ້ວເນາະ. ຈະເປັນ ທາງຫຼັງນີ້ເປັນອັນຫ້ວຍບໍ່? ຫ້ວຍນ້ຳເນາະ. ແມ່ນ. ມັນອອກມາແຕ່ໃສ? ມັນອອກມາແຕ່ໃສ? ຢູ່ພຸ້ນແຫຼະ ຢູ່ພູຜາພຸ້ນແຫຼະ. ຢູ່ຜາພຸ້ນບໍ່? ແມ່ນ. ອໍ ເປັນ ບ່ອນອອກແທ້ໆ ເຮົາກໍບໍ່ຮູ້. ເຮົາຍ່າງໄປຊື່ໆນີ້ໄດ້ບໍ່ນີ້? ຍ່າງອອກໄປພຸ້ນໄດ້ບໍ່? ອ້າຍກໍຍ່າງຕາມນີ້ໄປ. ອອກໄປຮອດພຸ້ນເລີຍເນາະ. ໂດຍ. ເດ້ ມັນມີທາງລົງ. ໂດຍ. ບ້ານອ້າຍລວຍຕາຍອ້ວນແນ່. ເຈົ້າວ່າຜູ້ສາວຫຍັງ? ຜູ້ສາວ ຜູ້ສາວອີມຽນເນາະ. ແມ່ນ. ບໍ່ຮູ້ຜູ້ສາວ ຜູ້ສາວຍາວ ຜູ້ສາວລາວຫຼາຍບໍ່ ບ້ານເຮົານີ້? ຫຼາຍແທ້. ຄືບໍ່ເຫັນຈັກຄົນຊັ້ນນະ? ອໍ ບາງຄົນກໍເຂົາໄປໄຮ່ໄປສວນ ໄປໄຮ່ໄປສວນເນາະຊ່ວງນີ້. ໂດຍ ເຂົາມີ ອາກາດຕອນກາງຄືນນີ້ໜາວບໍ່ຢູ່ນີ້? ໜາວ ໜາວກໍ ທຸກທ່ານເນາະ ສຳລັບຄລິບວິດີໂອນີ້ກະຂໍອະນຸຍາດຈະຈົບຄລິບປະມານນີ້ແຫຼະທຸກທ່ານເນາະ. ໄປພົບກັນໃໝ່ໃນວິດີໂອໜ້າເດີເນາະທຸກທ່ານ. ຂອບອົກຂອບໃຈທຸກທ່ານເໝິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ ທີ່ໃຫ້ກຳລັງໃຈຕະຫຼອດມາທຸກທ່ານ.